ສະບາຍດີທຸກຄົນ, ອາທິດແລ້ວນີ້ຂ້ອຍເຮັດປີ້ງເອັນໄປສູ່ເພື່ອນຮ່ວມງານກິນ. ເພິ່ນບອກຂ້ອຍວ່າ ຄັນມີຄອມພານີປິກນິກລະເຮັດໃຫ້ຂ້ອຍກິນແດ່ເດີ. ໂອເຄ ໄດ້ເລີຍ. ສິ່ງທີ່ຂ້ອຍຊິເອົາມາເຮັດມື້ນີ້ກະເປັນສ່ວນຂອງ chuck steak. Chuck steak ກະຊິແມ່ນສ່ວນຂອງບ່າ ອັນນ່າ ໂຕງົວຫັ້ນນະ ຫຼືວ່າມັກຊີ້ນສ່ວນໃດກະເອົາຊີ້ນສ່ວນນັ້ນເຮັດກະໄດ້, ແຕ່ວ່າໂຕນີ້ມັນຢາກອ່ອນໃດ໋ ຂ້ອຍຊື້ຢູ່ Costco. ຊີ້ນໂຕນີ້ມັນຕັດເປັນຕອນບາງໆມາແລ້ວ, ມີແຕ່ເຮົາວ່າມາຕັດຕື່ມເປັນຕອນມັນ ມາສະໄລໃຫ້ມັນເປັນຕອນບາງໆຕື່ມອີກ. ອັນນີ້ປະມານສ່ຳນີ້ກະໄດ້ແລ້ວ. ຊີ້ນສ່ວນນີ້ນີ້ມັນຊິມີທັງມັນທັງເອັນ ແລ້ວກະບໍ່ຫຍາບຫຼາຍ, ເໝາະສຳລັບເຮັດປີ້ງເອັນ. ລາຄາກະບໍ່ແພງຫຼາຍຖ້າທຽບໃສ່ສ່ວນອື່ນຂອງງົວ. ຊີ້ນທັງໝົດນີ້ກະຊິປະມານ 4 ພາວ ຫຼືວ່າເກືອບ 2 ກິໂລ. ພໍຊອຍລຽບຮ້ອຍແລ້ວກະມາກຽມເອືອບ. ເຄື່ອງເອືອບກະຊິມີຫົວສີໄຄ, ຫົວສີໄຄນີ້ຂ້ອຍໃສ່ສອງຫົວ, ຖ້າໃຜມັກຫຼາຍໃສ່ຫຼາຍກະໄດ້. ແລ້ວກະເອົາມາຊອຍເປັນຕອນນ້ອຍໆກ່ອນ, ແບບເວລາເຮົາຕຳແລ້ວກະມັນຈຶ່ງຕຳງ່າຍ. ຖ້າໃຜບໍ່ຢາກຕຳກະໄປບົດເອົາກະໄດ້. ແລ້ວກະໃສ່ກະທຽມສີ່ຫົວ, ຮາກຜັກຫອມປ້ອມຈັກສອງຮາກ, ຖ້າໃຜບໍ່ມີກະບໍ່ໃສ່ກະໄດ້, ແຕ່ຄັນໃສ່ມັນກະຫອມໄປອີກແບບໃດ໋. ໂອເຄ ຕຳແລ້ວ ແລ້ວກະເອົາມາໃສ່ຊີ້ນທີ່ເຮົາຊອຍໄວ້. ແລ້ວກະໃສ່ນ້ຳມັນຫອຍ ສີ່ບ່ວງຕັກກິນ, ນ້ຳຊີອິ້ວຕາເດັກສົມບູນ ສອງບ່ວງຕັກກິນ, ເກືອ ໜຶ່ງບ່ວງກາເຟ, ນ້ຳຕານ ສີ່ບ່ວງກາເຟ, ແປ້ງນົວ ສີ່ບ່ວງກາເຟ, ພິກໄທດຳ ໜຶ່ງບ່ວງກາເຟ, ແລ້ວກະຂ້ອຍໃສ່ຜົງຊາຊ່ອງສອງຖົງ. ຂ້ອຍເຮັດວິດີໂອເທື່ອແລ້ວນີ້ ຫຼາຍຄົນຖາມເຂົ້າວ່າຜົງຊາຊ່າແມ່ນຜົງອີ່ສັງ? ໃນຜົງນີ້ມັນກະຊິມີສີ ແລ້ວກະນ້ຳຕານໜ້ອຍໜຶ່ງ ເກືອໜ້ອຍໜຶ່ງ. ຫັ້ນເດ ສີອອກສົ້ມໆແນວນີ້, ບັດເວລາເຮົາເອືອບໃສ່ຊີ້ນມັນກະເປັນສີງາມ. ເວລາຂ້ອຍເອືອບໄກ່ເອືອບໝູ ຂ້ອຍມັກໃສ່ຜົງອັນນີ້ແຫຼະ. ຄັນຢູ່ບ້ານເຮົາກະໃສ່ສີປະສົມອາຫານ, ແຕ່ຄັນໃຜບໍ່ຢາກໃສ່ ບໍ່ໃສ່ກະໄດ້. ແລ້ວກະຄົນໃຫ້ທຸກຢ່າງເຂົ້າກັນ. ທຸກຢ່າງເຂົ້າກັນດີ ແລ້ວກະປະໄວ້ຢ່າງໜ້ອຍ 15 ນາທີ. ແລ້ວກະເອົາໄປສຽບ. ເວລາສຽບໃຫ້ສຽບຊີ້ນກັບນ້ຳມັນຫັ້ນປົນກັນ. ໃສ່ຊີ້ນ ໃສ່ນ້ຳມັນ ແລ້ວກະໃສ່ຊີ້ນ. ຄັນບໍ່ມີນ້ຳມັນຫຼາຍກະໃສ່ຊີ້ນໄປເລີຍກະໄດ້. ແຕ່ວ່າປີ້ງເອັນນີ້ຂ້ອຍມັກມີນ້ຳມັນນຳໃດ໋. ບັດເວລາປີ້ງຫັ້ນນະ ມັນຈຶ່ງຫອມ. ມີນ້ຳມັນໜ້ອຍໜຶ່ງ ມີເອັນໜ້ອຍໜຶ່ງ ພໍດີແຊບ. ໂອເຄ ຊີ້ນ 4 ພາວກະຊິໄດ້ປະມານ 38 ໄມ້. ເອົາໄປລອງເຮັດເບິ່ງເດີ, ລົດຊາດຫັ້ນປັບປຸງເອົາກະໄດ້ວ່າມັກແນວໃດ. ອາດຈະໄດ້ຕື່ມນ້ຳຕານ ຫຼືວ່າເກືອ ຕາມຄວາມມັກໂລດເນາະ. ຂອບໃຈທີ່ຮັບຊົມເດີ. ບາຍບາຍ, ເຈີກັນວິດີໂອໜ້າ.